ເຊິ່ງການມາເທື່ອນີ້ກໍບໍ່ໄດ້ຕັ້ງໃຈ ບໍ່ທັນຮູ້ເລື່ອງຊ້ຳດອກ ວ່າອາຈານຈອດເພິ່ນຊິພາໄປໃສ. ເຫັນໂຍມແມ່ອອກວອນໂທໄປລະວ່າ ອາຈານຈອດຊິມາຝັ່ງລາວ ອາຈານບໍ່ມາບໍ ວ່າຊັ້ນ. ໂອ້ຍ ບໍ່ທັນຢາກໄປດອກ ອາຈານໄປ ຢາກໄປຫຼາຍໆ ພາຍາດພາໂຍມໂນນກຸດລົມມາ. ເພິ່ນພັນວ່າ ຄັນເທື່ອມາຫຼາຍມັນກັນດານ ມັນຊິເບິ່ງເອົາກັນບໍ່ທົ່ວເຖິງ ຖືວ່າອາຈານມາເບິ່ງສາກ່ອນ ເພິ່ນວ່າ. ກໍຍັງຢີ້ຢັກຢີ້ຢ່ອນຢູ່ ກໍຈົນຮອດມື້ວານລະ ເອົ້າ ໄປກໍໄປຊະ ວ່າຊັ້ນ. ກໍເລີຍເປັນເລື່ອງດ່ວນໆ ແຕ່ວ່າມາກໍສຳບາຍ ສຳບາຍໃຈ ເຫັນຄວາມລຽບຮ້ອຍ ຄວາມເປັນທຳມະຊາດຂອງບ້ານຂອງເມືອງ ຢູ່ກັນສະຫງົບສະຫງົບ. ຍິ່ງມາເຫັນວັດວາອາຮາມ ເຫັນຄູບາອາຈານ ເຫັນຍາດເຫັນໂຍມ ໂດຍສະເພາະພໍ່ອອກແມ່ອອກ ຍາດໂຍມເຮົານີ້ ຕຽມຕົວມາຕ້ອນຮັບ ມາໃສ່ບາດ ມາຈັງຫັນ ມາທຳບຸນ ຄືຈັ່ງເປັນສິ່ງທີ່ເປັນແຮງຂັບເຄື່ອນ ຄືຈັ່ງຄວາມສັດທາໃນບຸນໃນກຸສົນໃນຄຸນງາມຄວາມດີນີ້ ເປັນແຮງຂັບເຄື່ອນຊີວິດ ເປັນພະລັງຊີວິດ. ຄັນເຮົາບໍ່ມີສິ່ງເຫຼົ່ານີ້ ຊີວິດເຮົາກໍຊິບໍ່ສົດຊື່ນ ບໍ່ລ່າເລີງ. ໃນຄວາມຄິດອາດຕະມາວ່າ ພໍເຮົາມີຄວາມສັດທາຈັ່ງຊີ້ ມັນເປັນພະລັງຂັບເຄື່ອນ ເປັນອາຫານຂອງຈິດວິນຍານນຳ. ກໍຍ້ອນວ່າເຮົາເຊື່ອບາບມີບຸນມີ ຊາດໜ້າຊາດກ່ອນ ນະລົກສະຫວັນນະມີອີ່ຫຼີ. ເຮັດດີມັນກໍດີ ເຮັດຊົ່ວມັນກໍຊົ່ວ. ເຮົາກໍຫວັງເອົາບຸນເອົາກຸສົນ ເອົາຄຸນງາມຄວາມດີທີ່ເຮັດ ທີ່ສ້າງ ທີ່ທຳ ດ້ວຍກາຍ ດ້ວຍວາຈາ ດ້ວຍໃຈນີ້ແຫຼະ ຊິໄດ້ເປັນທີ່ເພິ່ງໃນໂລກນີ້. ທີ່ເພິ່ງໃນໂລກນີ້ກໍໝາຍຄວາມວ່າ ຫາກເຮົາຄິດຖືກຕ້ອງ ເວົ້າຈາຖືກຕ້ອງ ກະທຳໃນສິ່ງທີ່ມັນຖືກຕ້ອງ ເປັນປະໂຫຍດຕົນເອງ ເປັນປະໂຫຍດຜູ້ອື່ນ ເຮົາຢູ່ໃນໂລກນີ້ກໍມີຄວາມສຳບາຍອົກສຳບາຍໃຈ ບໍ່ມີບັນຫາ ບໍ່ມີທຸກ ບໍ່ມີໂທດ ບໍ່ມີເວນ ບໍ່ມີໄພ ບໍ່ມີເລື່ອງໃຫ້ລຳບາກໃຈ. ຖ້າແມ່ນຊິຕາຍຈາກໂລກນີ້ໄປສູ່ໂລກຂ້າງໜ້າ ເຮົາກໍໝັ້ນໃຈວ່າເຮົາໄດ້ສ້າງບຸນ ໄດ້ສ້າງກຸສົນ ໄດ້ເຮັດຄຸນງາມຄວາມດີເອົາໄວ້. ເຮົາກໍບໍ່ວິຕົກ ບໍ່ໄດ້ກັງວົນ ບໍ່ເດືອດຮ້ອນ ບໍ່ມີສິ່ງທີ່ສຽບແທງຄວາມຮູ້ສຶກ. ຈັ່ງຊັ້ນຂາດບຸນບໍ່ໄດ້. ຍິ່ງວັດທະນະທຳ ປະເພນີ ວິຖີຊີວິດ ສອງຟາກຝັ່ງໂຂງ ປະເທດໄທ ພາກອີສານນີ້ກໍຕາມ ພີ່ນ້ອງຝັ່ງລາວເຮົາກໍຕາມ ບັນພະບຸລຸດເຮົາສອນຢ້ຳໄວ້ ເຮົາກໍໄດ້ເວົ້າກັນຢູ່ປະຈຳເດ້ເນາະ. ທຸກຍາກຮ້າຍເຂີນຂາດແລງງ່າຍ ບໍ່ຫອນລືມສິນທຳ ພຳພຽນຮັກສາໄວ້ ບໍ່ຫອນໄລ່ລາຖິ້ມຄອງທຳຮີດເກົ່າ ຂອງພະພຸດທະເຈົ້າເຮົາໄດ້ສັ່ງສອນ ແມ່ນຊິຖ້ວມ ແລະ ແລ້ງຂາດແວ່ງບໍ່ສົມບູນ. ປະເພນີທຳບຸນພໍ່ແມ່ເຮົາບໍ່ເຄີຍຖິ້ມ ເອົາຄວາມດີເປັນລິ້ມສະຫຼັກໃຈໄວ້ຄົງທີ່ ສາມັກຄີຍຶດໄວ້ ຢ່າໄລ່ຖິ້ມຮີດຄອງ. ຄຳບອກຄຳສອນ ຄຳເວົ້າຄຳຈາເຫຼົ່ານີ້ ຝັງລົງໄປສູ່ຈິດສຳນຶກ ເຂົ້າໄປສູ່ສາຍເລືອດຂອງຍາດໂຍມຜູ້ທີ່ມີສັດທາ. ແມ່ນວ່າວັນເວລາຊຸມື້ ເຫດການຂອງໂລກ ຂອງສັງຄົມມະນຸດມັນຊິປ່ຽນແປງໄປບ້າງ ຍ້ອນຄວາມເປັນຢູ່ມັນຝືດເຄືອງ, ການທຳມາຫາກິນມັນລຳບາກຂຶ້ນ, ຄົນກໍໄຫຼໄປຕາມກະແສຂອງກິເລດ, ຢາກລ່ຳຢາກລວຍ, ຢາກມີໜ້າມີຕາ, ມີຊື່ມີສຽງ. ຜູ້ທີ່ເຜີໄປບ້າງກໍອາດຈະເຖິງຂະໜາດວ່າໂລບເກີນໄປ, ຫຼົງເກີນໄປ, ຜິດຮີດຜິດຄອງ, ຜິດທຳນຽມປະເພນີ, ອັນນັ້ນກໍພໍມີຢູ່ແດ່ ແຕ່ຜູ້ທີ່ບຸນຍັງຫຼາຍຢູ່ ບໍ່ຫວັ່ນໄຫວ ເຖິງຊິທຳມາຫາກິນໄປຕາມຍຸກໄປຕາມສະໄໝ ດີ້ນລົນຂົນຂວາຍກໍຈິງ ແຕ່ວ່າຄວາມໝັ້ນຄົງໃນສິນໃນທຳ ໝັ້ນຄົງໃນບຸນໃນກຸສົນນີ້ບໍ່ໝົດ. ເປັນໄປຕາມກະແສໂລກກໍໄປນັ້ນສ່ວນໜຶ່ງ ເລື່ອງຂອງວິຖີຊີວິດ ວິຖີໂລກກໍເຮັດໄປ ແຕ່ວິຖີທຳໂຍມກໍຍິ່ງເຂັ້ມຂຸ້ນ. ອາດຕະມາເຫັນເປັນແນວນັ້ນ ເພາະວ່າໂລກໝົດໂລກນີ້ ໂລກໝົດໃບ ມັນຢູ່ໃນຝ່າມື ເຫັນໝົດ ໄດ້ຍິນໝົດ ເຂົ້າໃຈໝົດ. ເຮົາໄດ້ຍິນໄດ້ຟັງຄຳສອນຂອງພະພຸດທະເຈົ້າຜ່ານຄູບາອາຈານ ເຮົາກໍຈັກແຍກຈັກແຍະ ອັນໃດເປັນປະໂຫຍດ ອັນໃດບໍ່ເປັນປະໂຫຍດ ເຮົາກໍແຍກແຍະເອົາ. ກໍຄືເວລາຈັ່ງຊີ້ ຄະນະສົງ ໄດ້ຍິນອາຈານຈອດເພິ່ນວ່າແລກໆກໍຊິປະມານຈັກ 30 ໂຍມແມ່ອອກວອນກໍວ່າ 30 40 ຫວ່າງຫັ້ນເພິ່ນວ່າ 60 ກວ່າ ຄູບາ 61 ຍາດໂຍມ 15 ບວກແລ້ວເປັນເທົ່າໃດນີ້? 76 ແມ່ນບໍ່? 76 ກໍຖືວ່າເປັນເລື່ອງບຸນໃຫຍ່ ເປັນກາລະທານ ບໍ່ໄດ້ຕັ້ງອົກຕັ້ງໃຈ ແຕ່ມັນກໍເກີນຄາດ. ໂຍມພໍ່ອອກພິສິດ ອ້ວນທຳມະສິນ ຂຶ້ນໄປລັດຢູ່ຫວ່າງຫັ້ນ ເພິ່ນວ່າຖວາຍທຳບຸນນຳອາຈານແດ່ ຖືເປັນກາລະທານເດີ ເພິ່ນວ່າ. ອັນນີ້ກໍແມ່ນຄືກັນ ຕ້ອນຮັບແຂກ ຕ້ອນຮັບຄູບາອາຈານທີ່ມາຢ້ຽມມາເຢືອນ ກໍອຸ່ນໃຈສຳບາຍໃຈ ຖືວ່າເປັນພີ່ເປັນນ້ອງ. ກໍຊິໄດ້ຖືໂອກາດນີ້ລະ ກາບນິມົນຍາທ່ານ ໄປວັດປ່າໂນນກຸດລົມເດ້ບັດນັ້ນເນາະ ວັນທີ 13 14 ກັນຍາຍົນ. ແຕ່ທີແລກວ່າຊິເປັນວັນທີ 6 ທີ 7 ກັນຍາ ແຕ່ວ່າມັນຖືກບຸນເຂົ້າສະຫຼາກ ເອີ້ນບຸນເຂົ້າສາກບໍ່? ບຸນເຂົ້າສາກ ມັນກໍຊິບໍ່ສະດວກ ເພາະວ່າຍາທ່ານໄປມື້ນັ້ນ ເພິ່ນເອົາທອງຄຳ ເອົາຄຳໄປເພື່ອຊິໄປເຮັດຍອດໃນສະຖູບສານຈີນັ້ນ 2 ບາດ 50. ພີ່ນ້ອງເຮົາຜູ້ໄປນຳກໍຜູ້ເລັກຜູ້ນ້ອຍ ຜູ້ບໍ່ຮູ້ນ້ຳໜັກກໍມີ ຜູ້ຮູ້ນ້ຳໜັກກໍມີ ລວມໆແມ່ນຊິ 5 ບາດພຸ້ນບໍ່ຈັກ. ຕັ້ງແຕ່ພີ່ນ້ອງຊາວສະຫວັນໄປມື້ນັ້ນ ກໍຊິໄດ້ຫຼອມທອງຄຳເປັນກ້ອນເປັນແທ່ງ ເພື່ອຊິໄປຕີ ເພື່ອຫຸ້ມກັບດອກບົວ. ດອກບົວກໍຊິຫຼໍ່ໃນມື້ນັ້ນ ເປັນດອກບົວຕູມ ຫຼອມດ້ວຍທອງເຫຼືອງ ແລ້ວກໍຫຼອມທອງຄຳໄປຕີເປັນແຜ່ນມາປະກົບອີກເທື່ອໜຶ່ງ. ໃນນັ້ນກໍຊິໃສ່ພະບໍລົມສາລີລິກະທາດ ຫຼວງປູ່ ຫຼວງພໍ່ໃຫຍ່ອາຈານສົມພົບ ເພິ່ນກໍຊິມາເປັນປະທານ ມາຫຼໍ່ມາຫຼອມນຳກັນ. ແລ້ວແລ້ວກໍມື້ໃດມື້ດີມື້ງາມ ເຮົາກໍຈັ່ງຊິໄປຍົກຂຶ້ນຍອດສັດເຈດີນຳກັນ. ຖືວ່າເປັນສິ່ງທີ່ເຮົາໄດ້ເຮັດໄດ້ສ້າງຮ່ວມກັນ ບູຊາພະພຸດທະເຈົ້າ ໃນດິນແດນສຸວັນນະພູມ ປະເທດໄທ ປະເທດລາວ ປະເທດຂະເໝນ ປະເທດພະມ້າ ຫວຽດນາມ ອິນໂດ ມາເລເຊຍ ບໍ່ທັນມີເຈດີແບບນີ້. ຈັ່ງຊັ້ນເປັນບຸນ ມື້ນີ້ໄດ້ມາຢ້ຽມມາຢາມໂດຍບໍ່ໄດ້ຕັ້ງໃຈ ບໍ່ໄດ້ຕັ້ງຫຼັກ ແຕ່ວ່າມາເຫັນແລ້ວກໍອຸ່ນໃຈ ມີຄູບາອາຈານ ພະສົງອົງເນນ ພິກສຸໜຸ່ມ ສາມະເນນນ້ອຍ ຫຼວງປູ່ຫຼວງຕາ ກໍຕັ້ງໃຈມາຢ້ຽມມາຢາມ ໄດ້ຮັບພັດຕາຫານ ພີ່ນ້ອງຊາວສະຫວັນ ອະນຸໂມທະນາສາທຸນຳເດີ. ຂໍອານຸພາບຄຸນພະສີລັດຕະນະໄຕ, ຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ ແລະ ອຳນາດແຫ່ງບຸນກຸສົນຄຸນງາມຄວາມດີທັງຫຼາຍທັງປວງ ທີ່ຄະນະສົງພ້ອມທັງຍາດໂຍມພໍ່ອອກແມ່ອອກ ຝັ່ງໄທຝັ່ງລາວໄດ້ສ້າງໄດ້ທຳມາຕັ້ງແຕ່ອະດີດຈົນຮອດປັດຈຸບັນນີ້ ກໍຂໍບຸນກຸສົນເຫຼົ່ານັ້ນຈົ່ງຫຼອມລວມເປັນຕະບະເປັນເດຊະ ເປັນພະລະວະປັດໄຈ ສົ່ງໄປເຖິງບິດາມານດາ ປູ່ຍ່າຕາຍາຍ ຍາຕິໂກໂຫຕິກາ ຂອງໝູ່ເຮົາທັງຫຼາຍ ທັງທີ່ມີຊີວິດຢູ່ກໍຕາມ ລ່ວງລັບໄປແລ້ວກໍຕາມ. ຫາກວ່າເພິ່ນມີຄວາມທຸກ ກໍຂໍບຸນກຸສົນທັງຫຼາຍທັງປວງນີ້ ຈົ່ງຖ່າຍຖອນໃຫ້ໄດ້ເພິ່ນໄດ້ພົ້ນໄປຈາກທຸກ. ຫາກວ່າເພິ່ນມີຄວາມສຸກສຳບາຍດີຢູ່ແລ້ວ ກໍຂໍບຸນກຸສົນທີ່ໝູ່ເຮົາໄດ້ສ້າງໄດ້ທຳນີ້ ຈົ່ງໄປສະໜັບສະໜູນສົ່ງເສີມໃຫ້ເພິ່ນໄດ້ມີຄວາມສຸກຍິ່ງໆຂຶ້ນໄປ ແລ້ວກໍຂໍບຸນກຸສົນເຫຼົ່ານັ້ນຈົ່ງສະທ້ອນຍ້ອນກັບມາປົກປັກ ມາຮັກສາ ມາຄຸ້ມຄອງຍາດໂຍມເຮົາສູ່ຜູ້ສູ່ຄົນ ໃຫ້ມີສຸຂະພາບກາຍທີ່ສົມບູນແຂງແຮງ ອາຍຸໝັ້ນຂວັນຍືນ ຈະເລີນງອກງາມໃນສິນໃນທຳຄຳສອນຂອງພະພຸດທະເຈົ້າ ໂດຍທົ່ວກັນສູ່ຜູ້ສູ່ຄົນເດີ້.